ຍັງກະພຸ້ຍຫຼາຍບັດນີ້ເນາະ. ໃນມື້ນີ້ກໍມາຫາມລົດໃສ່ໝູ່ທຸກຄົນ. ເຮັດ ເຮັດ ເຮັດ. ໂອ້ໂທ້. ນ້ຳຂຶ້ນນີ້ແຫຼະທຸກຄົນ ນ້ຳຖ້ວມນີ້ເນາະ. ຢູ່ທີ່ບ້ານໄຊຍະລາດນີ້ເນາະທຸກຄົນເນາະ ລະຫວ່າງບ້ານແກ້ວວິໄລກັບບ້ານໄຊຍະລາດນີ້ ເມືອງວິລະບູລີ ແຂວງສະຫວັນນະເຂດທຸກຄົນ. ຖ້ວມອີກແລ້ວ. ມື້ກ່ອນນັ້ນເຫັນໂຄຢູ່ ມື້ນີ້ບໍ່ເຫັນແລ້ວທຸກຄົນເອີຍ. ເຂົາເຈົ້າກໍໃຊ້ແພ ໃຊ້ບັກເນາະທຸກຄົນເນາະ ສຸກເສີນ. ໄດ້ທຸກຄົນ ຜູ້ຊາວບ້ານເຂົາເຈົ້າກໍ ມັນຊິນັ້ນໄດ້ບໍ່ ພະນະ ມັນເລິກໃນເພງຄໍພຸ້ນລະວ່ານະ. ຮະ ຮະ ຫາມາເທື່ອລະຄັນແຫຼະ. ໂອ້ຍ ບໍ່ຂຶ້ນແພເຂົາບໍ່ ຊິຫາມອັນນີ້. ສະບາຍດີ ສະບາຍດີ ບ້ານແກ້ວວິໄລ. ອໍ ເທີ ຍັງກະພຸ້ຍຫຼາຍບັດນີ້ເນາະ. ບ້ານແກ້ວວິໄລ ສະບາຍດີ. ໃນມື້ນີ້ກໍມາຫາມລົດໃສ່ໝູ່ທຸກຄົນເດ້ ງົບປະມານບໍ່ພຽງພໍ. ນີ້ກໍໄດ້ຫາມບາດນີ້ເນາະ ມີວຽກສຸກເສີນແລ້ວກໍຫາມ. PCX ກໍຫາມບາດນີ້ທຸກຄົນເດ້. ສະບາຍດີ. ລົດໃຫຍ່ ລົດໃຫຍ່ແລ້ວການສັນຈອນນະ. ໃນລົດໃຫຍ່ ລົດຫຼວງ. ລົດຫຼວງໄມ່ໄດ້ບໍ່ຈັບ ຈັບນີ້ແຫຼະ. ວ້າເຕີ ໄປເຖາະບໍ່ ໄປ ເຮັດ ຂຶ້ນໃສ່ບ້ານ ເລີຍ ໂອ້ເຕີ ຂຶ້ນເລີຍ ເລິກໂພດຂະໜາດທຸກຄົນເອີຍ. ແລະເກີບກັບປະທອດທັນນີ້ນະ ລື່ນເລີຍ ດຽວໆ ແມ່ນຢູ່ບໍ່ ມັນອະໄລ ມັນຈະບໍ່ໄຫຼໄປຕິເນາະ. ບໍ່ໄຫຼດອກ. ຮະ ໄຫຼຕິ ຢູ່ທາງນັ້ນ. ນ້ຳຍັງ ຮະ ທາງໃດ? ໄປເລີຍ ໄປເລີຍ. ນີ້ແຫຼະທຸກຄົນເອີຍ ລົດ ຫາມລົດເລີຍນະ ແຕ່ບໍ່ມີມືກ້ອງມື້ນີ້ ລຸຍເອງ. ໂອ້ ເພິ່ນຕິດທຸລະທຸກຄົນເອີຍ ທີມງານຕິດທຸລະ ເມືອເວະກ່ອນ ຖ້າເວະຖ້າງານເນາະ. ໂອ້ 250,000 250,000 ນີ້ແຫຼະທຸກຄົນເດີ. ເອົາເຕັກລະຈຸ້ມພີ້ເລີຍໄດ້ ຫາມໄດ້ສອງຄົນຂ້າງໜ້າແກ່ເອົາ ແຕ່ວ່າຕ້ອງໃຊ້ສີ່ຄົນຫາມແບບນີ້ນະ. ແກ້ໄຂສຸກເສີນ ຊ່ວງມັນຫຍຸ້ງຍາກ ທ້ອງໜ້າລະ ພີ້ລະນະ ມາທ້ອງພີ້ ຕະກົ້ນມັນຈຸ້ມເລີຍ. ໄລຍະທາງນີ້ເກືອບ150ນະ ສິບກວ່າທຸກຄົນເລີຍ. ບໍ່ມີບ່ອນພລິກຄໍຕິເນາະເຮີ້ຍ. ທາງເຮົານະ ຢ່າລົງຖົງນະ. ຮະ ບໍ່ນະ ນັ້ນນະກໍໄດ້ລົງຢູ່ແລ້ວ ມັນເປັນສະເໝີເລີຍເດ້. ໄປ ໄປເລີຍ ມີເຊີ ຍາກອີກແລ້ວ ນ້ຳຖ້ວມແລ້ວທຸກຄົນເອີຍ. ເນາະ. ຫາກະເພງແອວນະທຸກຄົນນະ ໄດ້ຢູ່ເນາະ. ເດ້ ວາງນີ້ລະເລິກນະ ເຮັດ ເຮັດ. ເບິ່ງໄດ້ຕົກໂຄເດ້ ຮອດແລ້ວບໍ່ໂຄນະ ລະວັງກະເຕະເດີ ໂຄຄ່ອຍໄປເດີ. ໂອ້ ມັນກະກາຍຊຸດໂຫດຕິນີ້ ທາງນີ້ ເຕີ. ຄ່ອຍໄປ ມັນຂອບໂຄບໍ່ນີ້ ມັນຫຍັງນີ້ນະ? ວາງກາງ ວາງກາງທີ່ເຮົາຢຽບນີ້ພອນ. ໂອ້ ນີ້ເລີຍ ຮະ ຕອນໃດລາວເອົາໄມ້ຫັກນະ ໄປທາງເຈົ້ານະກ່ອນ. ທາງແລງທາງຫຼັກນີ້ເລີຍເນາະ. ໂຫດເກີນເນາະ ເອີຍ ດີເລີຍ ວ້າ ເຕີລະດັບ 200 ແມັດ ໃກ້ແຕ່ສີ່ຄົນເນາະ ສອງຄົນນີ້ຈະເບິ່ງນີ້ ໂອ້ ນ້ຳນະ ເບິ່ງເອົາທຸກຄົນ ຄວາມເລິກນະທຸກຄົນ ເບິ່ງເອົານີ້ ເຮັດ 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 ໂອ້ໂທ້ ແລ້ວ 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 ບາດນີ້ ບໍ່ເປັນຫຍັງ ກອງບໍ່ເປັນຫຍັງ ຢ້ານແຕ່ຄົນນີ້ ກອງບໍ່ໄດ້ຢ້ານນ້ຳໄດ້ ກອງໄດ້ ກອງບໍ່ຢ້ານນ້ຳ ກອງ ໂອ້ຍ ຈົນລີບເລີຍທຸກຄົນເອີຍ ອັນຕະລາຍສຸດໆ ໂອ້ຍ ທາງວັດໄຊຍະລາດຕັດຂາດເລີຍທຸກຄົນເອີຍ ເນາະ ຕັດຂາດອີກແລ້ວນະ ຄັ້ງນີ້ແຮ່ງໜັກ ນ້ຳຫຼາຍ ເສັ້ນທາງເລກ 10 ເນາະ ການສັນຈອນໂດຍລົດຖືກຕັດຂາດ ຂຶ້ນເຮີຂຶ້ນບັກແລ້ວ ເຫຼືອແບະຫາມເອົາແບບນີ້ທຸກຄົນ. ມີຫຍັງໃຫ້ຜູ້ນີ້ລະ ຫີນບໍ່ນະ ເຕະໃສ່ໄດ້ ມັນໄດ້ຄ່ອຍໄດ້. ຟ້າວ ຟ້າວ ເອົາລົງ ເອົາລົງ ຂຶ້ນໂລດນະ ເທີນລະເພີ່ມຈຸເລີຍ ໂອ້ ເຂົາຈະຫາມປ້າ ເລິກອີ່ຫຼີ ພຽງຄໍນີ້ ພຽງຄໍກໍວ່ານະ ເກີບເອງກໍຜູ້ເອົາລະໄປຈັ່ງເນາະ. ຊິຂ້າມໄປພຸ້ນບໍ່ນີ້ກະ ໄດ້ໜໍ່ໄມ້ມາກິນພ້ອມ ເອົານຳພີ່ນ້ອງມາໂລດເນາະ ຈັ່ງສະບາຍເນາະ ມັນປ້າມຍະ ຄົນເທົ່າໃດກໍ 20,000 ບໍ່ ສະເລີເມມາຫາແຕ່ວານນີ້ ເມືອມາ ມາຄືນດຽວນີ້ໄດ໋ນີ້ນະ ເມືອວຽກນີ້ ບັກລົດ ບັກຂຶ້ນລົດໄຖນາ ພັກແນວໃດ ເຮົາພັກຈັກເທົ່າໃດມື້ ຊິເມືອເຮັດວຽກເລີຍນີ້ ມາຫາເງິນ ໄປວຽກໄດ໋ ໄປຫາເງິນຫາຄຳນີ້ແຫຼະ ຫາກໍມາ ໂອ້ຍ ມີທາງຫາກໍມາກ່ອນ ເຮົາໄມ່ໄດ້ເດ້ ບໍ່ວ່າງເລີຍ ມາພີ້ ເອົາທັງພີ້ໄປພຸ້ນເນາະ ເມືອງໂຈ ໄປພຸ້ນກໍພຸ້ນ ມາພີ້ເຮັດ ໂອ້ ໄດ້ຍ້ອນກະພຸ້ຍນີ້ສູ້ນ້ຳນະທຸກຄົນເອີຍ ຕີນລົດອີກພຸ້ນ ຈົນລົ້ມພຸ້ນ ຄົນເມົາ ຄົນເດ້ ພີ້ນີ້ນີ້ ເຮີ້ຍ ເຮີ້ຍ ຂັບເລີຍໂອນະ ວ່າແລ້ວ ຊິຍ່າງເອົາແຫຼະ ຍັງໜັກຢູ່ເນາະ ມີກະພຸ້ຍບັກຫຼາຍໆ ຍັງໜັກ ນີ້ແຫຼະທຸກຄົນເລີຍເນາະ ຈຳເປັນໄດ້ລຸຍໄປແບບນີ້ແຫຼະ ເຮົາກໍໄດ້ ງົບໜ້ອຍຕ້ອງໄດ້ລຸຍນະ ຊ່ອຍເພື່ອນໆເນາະ ນ້ຳຖ້ວມເດີພີ່ນ້ອງເດີ ໃນຕອນສາຍໆຂອງວັນທີ 21 ເນາະ ເດືອນ 8 ປີ 2026 ທຸກຄົນ ເອົາອີກແລ້ວ ເພື່ອນໆເຂົ້າໄປກ່ອນເລີຍນະທຸກຄົນນະ. ມາທາງນີ້ແຫຼະ ຮະ ມາທາງເທິງນີ້ ຕົກນະຫັ້ນເນາະເອີຍ ລີບຫົວມາພ້ອມ ໃຄແຕ່ມັນບໍ່ປະ ຄົນປະເສີມລ່ຳແລ້ວ ບັດນີ້ຫາມລົດ ເຈີສຶກໜັກທຸກຄົນເດີ ລຸຍໄປລຸຍນະທຸກຄົນນະ. ນ້ຳຂຶ້ນໄວລົງໄວ ແຕ່ມັນອຶ່ງຈາກນ້ຳແມ່ນ້ຳເຊບາຍເນາະ ເຊບາຍ ເຊບາຍ ເຮັດໃຫ້ນ້ຳມັນໄຫຼບໍ່ທັນ ຫວ່າງນີ້ ມັນຈະຖ້ວມຕະຫຼອດເລີຍນະທຸກຄົນນະ ນ້ຳເພັງ ຜູ້ທີ່ເພັງນົມ ຈຸນົມທຸກຄົນ ໄດ້ ປານນັ້ນຢ້ານບໍ່ເຮີ້ຍ ພັກກວ້າງໆບໍ່? ຕອນນີ້ຈະເປັນຫວ່າງໂຂນະ ເຮັດໃຫ້ມັນກະຕື້ນຂຶ້ນແດ່ທຸກຄົນເອີຍເນາະ. ຊາວບ້ານເຂົາເຈົ້າກໍໃຊ້ໂດຍບັກ ໂດຍແພ ແກ້ໄຂສຸກເສີນທຸກຄົນ. ເພາະໃນໃຊ້ໃນການສັນຈອນເນາະ ຂົວໄປມາ. ເພາະວ່າເສັ້ນທາງມັນຖືກຕັດຂາດແລ້ວ ແມ່ນ້ຳມາແລ້ວທຸກຄົນ ຈະໃຊ້ບັກໄວ້ນີ້ 250,000 ກີບນະ ທັງລົດທັງຄົນທຸກຄົນ. ຄົນນະຜູ້ໜຶ່ງ 70 ເພິ່ນວ່າ ເພາະວ່ານະເລີກກະຂະໝັ້ງແລ້ວທຸກຄົນເອີຍ ຈຳເປັນໄດ້ໄປແລ້ວນະ. ມັນຂະໝັ້ງຈຳເປັນໄດ້ໄປເນາະ. ເພາະວ່າມັນໃຊ້ຫຼາຍຄົນ ເຮັດໃຫ້ເຂົາເຈົ້າເອົາຄ່າຈ້າງຂຶ້ນ ທັນໜ້ອຍຄົນແລ້ວບໍ່ໄດ້ທຸກຄົນ ມັນໜັກ ມັນແກ່ບໍ່ໄປ ຕ້ອງໃຊ້ຄົນແປດຄົນ ຫຼື 10 ຄົນ ເຮັດໃຫ້ມັນຍາກເນາະ. ແລ້ວໄປແລ້ວໄປຈັກອັນເກີບຂ້ອຍເນາະ ມີການທາງອື່ນທາງແຄ່ໃດ ຮະ? ໂອ້ ທາງນັ້ນກໍລໍຄິວແລ້ວທຸກຄົນເອີຍ. ລໍຄິວອີກແລ້ວນະ. ຍາກແລ້ວ ລະດູການນີ້ ຝົນຕົກບໍ່ຢຸດບໍ່ເຊົາ ເຮັດໃຫ້ຊາວບ້ານກໍໄປຍາກເລີຍເຂດນີ້ ເຂດນີ້ໄປຍາກມາຍາກເລີຍທຸກຄົນເລີຍ. ໝູ່ມີພາລະກິດເນາະ ເລີຍເມືອກ່ອນ. ມື້ອື່ນນີ້ລົງກໍໄດ້ເນາະເອີຍ ລານີ້. ໂອ້ ລໍຖ້າຊິໄປຂ້າມໄປຜ່ານນັ້ນບໍ່ນີ້? ນີ້ນະ ມາເບິ່ງນ້ຳນີ້ນະ ເບິ່ງນ້ຳ. ວານນີ້ຍັງໄຄແດ່ໄດ໋ ວານນີ້ໄດ໋. ຮະ? ວານນີ້ໄຄແດ່ ວານນີ້ນະ ມື້ນີ້ຜະລຶກອີ່ຫຼີຫຼາຍອີ່ຫຼີມື້ນີ້. ເອີ ຫຼາຍລື່ນວານນີ້. ເບິ່ງຂ້ອຍມາແຕ່ສະຫວັນ ວານນີ້ມາວິດໝົດ ມາຄາດຽວນີ້. ມັນບໍ່ໄຫຼເລີຍເນາະ ນ້ຳເນາະ. ໄດ້ຫົນເຄິງ ໄດ້ພຸ້ນມາ ຟ້າວນີ້ເອົາລົດໄຖມາ. ເອີ ເອີ ດູ ເອີຍ ມາເອົາລົດ ເອີຍ ເລີດນ້ຳນີ້ລະ. ສະພາບເສັ້ນທາງບ້ານແກ້ວວິໄລ ຫາບ້ານໄຊຍະລາດ ເມືອງວິລະບູລີ ແຂວງສະຫວັນນະເຂດ ໃນມື້ວັນທີ 21 ທຸກຄົນເນາະ ເດືອນ 8 ປີ 2026 ນີ້ ເຮັດໃຫ້ນ້ຳໄຫຼຂຶ້ນມາແຮງບາດດຽວນະ. ຊາວບ້ານເຂົາເຈົ້າກະ ຄືວ່າລະ ຫຍຸ້ງຍາກໃນການສັນຈອນເນາະ ຜູ້ ນ້ຳກະເລິກທຸກຄົນເດ້ ບາງບ່ອນກະຖ້ວມຫົວເນາະ. ຄືວ່າລະ ທຶນຮອນບໍ່ຫຼາຍ ຈຳເປັນໄດ້ຫາມເອົານະ. ວັນນີ້ກະມາຊ່ອຍເພື່ອນ ມີວຽກສຸກເສີນ ຍາດພີ່ນ້ອງທາງບ້ານ ເສຍຊີວິດຫຍັງແລ້ວ ພີ່ນ້ອງ ຈຳເປັນໄດ້ລຸຍນ້ຳອອກໄປເນາະ ເຮັດໃຫ້ຈຳເປັນສູ້ຊົນລຸຍອອກໄປ ຫາມອອກໄປ ເພາະວ່າຄັນໜຶ່ງ 250,000 ທຸກຄົນ ແລະ ຍັງອີກຫຼາຍໆດ່ານ ເຮົາກໍຈຳເປັນໄດ້ມາຊ່ອຍເພື່ອນ ແລ້ວກໍມາອັບເດດສະຖານະການນ້ຳຖ້ວມເລີຍ ທຸກຄົນໄດ້ໂອກາດເນາະມາ. ໂອ້ຍ ຫົນທາງຫຍຸ້ງຍາກຫຼາຍທຸກຄົນເອີຍ ຊ່ວງນີ້ໄປມາລຳບາກ ເນື່ອງຈາກແມ່ນ້ຳນີ້ອຶ່ງຂຶ້ນມາແຕ່ເຊບາຍ ເຮັດໃຫ້ການສັນຈອນຖືກຕັດຂາດເນາະ. ຕ້ອງໄດ້ໃຊ້ບັກ ຫຼື ເຮືອນະ ໃນການສັນຈອນ. ອາໄສຊາວບ້ານ ຂໍຄວາມຊ່ວຍເຫຼືອຈາກຊາວບ້ານ ຫຼືວ່າຫາມມາແບບນີ້ແຫຼະນີ້ ຊາວບ້ານເຂົາເຈົ້າກະໄດ້ລົດໄດ້ລາງ. ນີ້ແຫຼະພີ່ນ້ອງ ໃຜຊິໄປຊິມາຊ່ວງນີ້ເນາະ ໃຫ້ງົດໄວ້ກ່ອນທຸກຄົນເອີຍ ມັນລຳບາກຫຼາຍເນາະ. ອັນນີ້ກໍຍັງເມີ ກໍຍັງເມີບໍ່ໄດ້ທຸກຄົນ ຈັກຊິເຮັດແນວໃດເນາະ ມີແຕ່ແນວຍາກປີນີ້. ເລີກກັນແນວແຫຼະທຸກຄົນເອີຍເນາະ. ໃຫ້ມີສະຕິລະມັດລະວັງເດີ ຊ່ວງນີ້ຫຼາຍບ້ານຫຼາຍເມືອງ ຫຼາຍແຂວງໜ້າຈະມີນ້ຳຖ້ວມຫຼາຍໝ່ອງຫຼາຍບ່ອນ ກະມີຊ່ຳນີ້ນະທຸກຄົນນະ. ມື້ນີ້ກະເນາະ ລຳບາກຫຼາຍ ສູ້ຊົນ ແລ້ວກໍໃຫ້ກຳລັງໃຈ FC ພີ່ນ້ອງທຸກຄົນເດີ ຜູ້ໃດຊິໄປຊິມາເນາະ ຄືເຫັນ ຕ້ອງມີສະຕິທຸກຄົນເອີຍ ນ້ຳຖ້ວມຊ່ວງນີ້. ອັນນີ້ກໍນ້ຳຊິຖ້ວມເຮືອນແລ້ວຢູ່ບ້ານພຸ້ນທຸກຄົນ ຈັກເຮັດຈັ່ງໃດເນາະ ຫາພີ່ນ້ອງມາຂົນເຄື່ອງຊ່ອຍຢູ່ວຸ້ນໆຢູ່ທຸກຄົນເອີຍ. ນີ້ແຫຼະ ຫຍຸ້ງຍາກຫຼາຍຢ່າງ ຍັງເມືອບໍ່ໄດ້ທຸກຄົນເອີຍ ຄານຳໆນີ້ແຫຼະເນາະ ຄານຳໆນີ້ແຫຼະ ຝົນຕົກຄູ່ມື້ຄູ່ມື້ ເຮັດໃຫ້ຫຍຸ້ງຍາກຫຼາຍອັນຫຼາຍຢ່າງ ຫຼາຍໝ່ອງຫຼາຍບ່ອນ ນ້ຳມາບໆຢູ່ທຸກຄົນເນາະ ດັ່ງທີ່ພີ່ນ້ອງເຫັນນີ້ແຫຼະ. ໄດ້ ຂໍຂອບໃຈທີ່ມາຕິດຕາມ ແລະ ຮັບຊົມເດີ.